ເອົາລະທຸກຄົນ ຫາກະໄດ້ນອນປະມານ 45 ນາທີ ຊິໄດ້ລົງຕໍ່ອີກແລ້ວທຸກຄົນ. ໂອ້ຍ ໄປຕັນຕໍ່ເນາະ ກໍຄືນອນຍັງບໍ່ເຕັມອີ່ມ ແຕ່ກະພັກຜ່ອນເລັກໆນ້ອຍໆ ແລ້ວໄປກັນຕໍ່ເລີຍ. ນີ້ກະຫ້ອງເຮົາກະປິດໄວ້ກ່ອນເນາະ ບໍ່ຮູ້ວ່າຊິໄດ້ກັບມາບໍ່. ໄປເລີຍ let's go. ຢູ່ຊັ້ນ 4 ຊັ້ນ 3 ໂອ້ ຢ້ານຕົກຢູ່ນີ້ ໂອ້ ກໍສູງ. ຍາວກໍຍາວ. ໂອ້ ດຽວເຮົາຊິໄປແຄມຂອງ ໄປຫາຊື້ເສື້ອຜ້າປ່ຽນກ່ອນເນາະ ເພາະວ່າຍັງໃສ່ເສື້ອເກົ່າຢູ່. ມາເລາະແຄມຂອງ ເລາະຕະຫຼາດ. ໂອ້ ນີ້ເດ້ ເສື້ອນີ້ກໍງາມຄືກັນເດ້ ລີເວີດ. ອໍ ໄປຊອກເບິ່ງຫຼາຍໂຕເດີ. 같은 데인가? 같은 데인가? ໂອ້ ນີ້ເດ້ ເສື້ອ ລາຍຊ້າງ ລາຍຊ້າງເດ້. ໂອ້ ນີ້ສະບາຍ ສະບາຍເດ້. ຕົວນີ້ແບບເປັນລາຍຊ້າງມີບໍ່ເຈົ້າ? ຄ້າຍໆຄືແບບນີ້ ແບບນີ້ລາຍຊ້າງ ແຕ່ຕົວນີ້ ອໍ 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 ນີ້ ຕົວນີ້ກໍໄດ້ ມີແບບແພແບບນຸ້ມໆ ແພນຸ້ມໆ ແຕ່ແບບ ອໍ ຕົວນີ້ໃສ່ສະບາຍ ຕົວນີ້ຊິເປັນແພໜາ ແພຊ້າງ ຕົວນີ້ກໍ ຄືແບບອັນນີ້ເປັນໂທນສີ ຟີລຄ້າຍໆຄືດຳໜ້ອຍໜຶ່ງແບບຊີ້ມີບໍ່? ແບບຊີ້ ແຕ່ວ່າຢາກໄດ້ໂທນສີດຳ ໂຕສີຕະໝູນີ້ ສີດຳ ມີແຕ່ແບບນີ້ ແບບນີ້ແຕ່ເປັນໜ້ານີ້ໄດ້ບໍ່? ໂດຍ ໂຕເທົ່າໃດເຈົ້າ? ໂຕນີ້ 135,000 135,000 ໂຕນີ້ຊິອອກເປັນສີ ໃສ່ເລີຍເນາະ ເພາະວ່າເຮົາພ້ອມປ່ຽນທຸກຊຸດເລີຍ. ໄປ let's go ໄປກັນຕໍ່. ໄດ້ອັນໜຶ່ງລະ ສະບາຍດີ. ເສື້ອຈັ່ງຊີ້ນະ ມັນໃສ່ແບບວ່າມັນສະບາຍ ເວລາແບບເຮົາເຮັດນູ້ນເຮັດນີ້ ແບບມັນເຢັນຫັ້ນນະທຸກຄົນ. ແລ້ວກະໃໝ່ເລີຍ ຊື້ໃໝ່ເລີຍ. ແຕ່ວ່າຮ້ານນີ້ນະ ເສື້ອຜ້າແບບຫຼາຍ ຜູ້ໃດມີເວລາກໍເລາະໄດ້ເນາະ. ແລ້ວກໍໄດ້ເລີຍ ບາດນີ້ເຮົາມີແຕ່ໄປຫາແນວກິນເລີຍນີ້ ຊຸດລຽບຮ້ອຍລະ. ໄປຊື້ຕໍ່ ຫາ ແນວກິນ ອັນຜົມຫັ້ນນະ ຊີ້ນຜົມ ຈຽວຜົມມີບໍ່? ສະບາຍດີເຈົ້າ ມີອັນນ້ຳຢາຜົມບໍ່? ຈຽວຜົມ ມັນຕ້ອງໄດ້ຊື້. ຂາດຈັກເທື່ອເລີຍວະ. ເອົາ ໄດ້ເຫ ໄດ້. ຊິລົງຢູ່ບໍ່? ດຽວລອງເບິ່ງ. ສະບາຍດີເຈົ້າ ສະບາຍດີ. ໂດຍ ສະບາຍດີ. ເຫັນຢູ່ຕິກຕັອກ ຕິດຕາມຢູ່ເຟສບຸກ. ອໍ ໄດ້ ໄດ້. ໂອເຄ ຂອບໃຈ. ໂດຍ ຂອບໃຈ. ເອົາ ເອີຍ ຂອບໃຈ. ຕ້ອງໄດ້ຊື້ເຂົ້າປຽກແລ້ວແມ່ນບໍ່? ເອີ ແຕກຕາມບາດ. ອ້າວ ຫາກໍນອນຕື່ນ. ລູກເທົ່າໃດເອື້ອຍ? ອໍ 7000. ເອົາ ເອົາ. ບໍ່ໄດ້ຊ້ຳບູ. ເອົາລູກສຸດທ້າຍລະ ໄດ້ກໍໄດ້ ບໍ່ໄດ້ກໍບໍ່ໄດ້. ເອີ ໂອ້ຍ ເກົ່າອີກລະ. ສະຫຼຸບແລ້ວ ແຈບ ໄດ້ຈັກອັນນັ້ນ ແຕກແຕ່ລູກດຽວ ເອົາຊົງຊື່ໆ. ຍັງງ່ວງຢູ່ຊິຫວາ? ຫາກໍນອນຕື່ນ. ຍັງງ່ວງ. ເອົາ ໂອເຄ ອາໂນກະໄປຍ່າງ ຄືເປັນຕະຫຼາດແຄມຂອງເນາະ ມາເກັດກໍຄືຊິຂາຍເສື້ອຜ້າທົ່ວໄປທີ່ເຮົາໃຊ້ສອຍນີ້ແຫຼະ ກໍມີຫຼາຍຄຸນນະພາບໃຫ້ທຸກຄົນເລືອກໃຊ້ເນາະ ແລ້ວແຕ່ຄວາມສະດວກຂອງແຕ່ລະຄົນ. ກະມີຫຼາຍ ອາໂນກະໄດ້ຊຸດມາປ່ຽນຊຸດໜຶ່ງແລ້ວ ດຽວພໍ້ກັນຄລິບຕໍ່ໄປທຸກຄົນ. ກະຖືວ່າຍັງຄືເກົ່າເນາະ ແຄມຂອງຄຶກຄັກຄືເກົ່າ ຄົນກະມາຍ່າງມາຊື້ເຄື່ອງ ນັກທ່ອງທ່ຽວກະຫຼາຍຄືເກົ່າ ແລ້ວກະໂຊນທີ່ອາໂນມາພັກນີ້ກະເປັນນັກທ່ອງທ່ຽວຕ່າງປະເທດທີ່ເຂົາເຈົ້ານິຍົມ ແລ້ວກະມັກມາພັກຢູ່ແຖວນີ້ເນາະທຸກຄົນ. ເຮົາພົບກັນໃນຄລິບວິດີໂອໃໝ່ ຄລິບວິດີໂອໜ້າ. ຖ້າມັກຄລິບອາໂນ ຢ່າລືມກົດໄລ ກົດແຊ. ໂອ້ ອ້າຍ ໂອ້ຍ ຊິໄດ້ປິວໄດ້ປານນີ້. ໂອເຄ ໄດ້ແລ້ວ ໄປ.